ຢາກເບິ່ງນະຕິ. ໄປທາງນີ້ບໍ່? ໂອ້ໂຫ ເຈົ້າຕະຕາງໄງນາຍ ອັດດົງ. ສະບາຍດີທຸກຄົນ ສະບາຍດີເດີ. ມື້ນີ້ບ່າວຄຸຍເດີນທາງເຂົ້າສູ່ໝູ່ບ້ານໜຶ່ງທີ່ຕິດຊາຍແດນຫວຽດນາມທຸກຄົນ. ຊິພາພີ່ນ້ອງມາເບິ່ງ ແລະ ມາຊົມວິຖີຊີວິດຄົນຊາວບ້ານຢູ່ແຖວຊາຍແດນຫວຽດນາມ ວ່າເຂົາໃຊ້ຊີວິດແບບໃດທຸກຄົນ. ເອົາ ຕິດຕາມໄປນຳກັນທຸກຄົນ. ອັນນີ້ຄືຖະໜົນຫົນທາງທີ່ເຮົາເດີນທາງເຂົ້າສູ່ໝູ່ບ້ານເຂົາເຈົ້າໄດ໋ ກໍຈະເດີນທາງຕາມດິນແດງ. ໂອ້ໂຫ ນີ້ ນີ້ ບັນຍາກາດມື້ນີ້ກະດີດີທຸກຄົນເອີຍ. ໂອ້ໂຫ ແຕ່ວ່າເສັ້ນທາງກະແບບນີ້ແຫຼະທຸກຄົນ ກໍຈະບໍ່ຄ່ອຍດີປານໃດ. ຖ້າວ່າໄປຍາມຝົນນີ້ແຫຼະລຳບາກໄດ໋ ແຕ່ຍາມແດດນີ້ພໍໄປໄດ້ຢູ່. ໂອເຄທຸກຄົນ ດຽວນີ້ບ່າວຄຸຍມາຮອດຢູ່ທີ່ໝູ່ບ້ານເຂົາເຈົ້າແລ້ວທຸກຄົນ. ຊິພາພີ່ນ້ອງມາເບິ່ງບັນຍາກາດ ແລະກະທິວທັດທຳມະຊາດຢູ່ທີ່ໝູ່ບ້ານເຂົາເຈົ້າ. ເອົາ ຕິດຕາມໄປນຳກັນເດີທຸກຄົນ. ນີ້ທຸກຄົນ ໂອ້ໂຫ ຈະເປັນເຮືອນຫຼັງໃຫຍ່ໄດ໋ເຂົາເຈົ້າເຮັດນີ້. ເອົາ ທຸກຄົນຕິດຕາມໄປນຳກັນເນາະ. ເຮົາຊິເລາະຊົມໝູ່ບ້ານເຂົາເຈົ້າ ໝູ່ບ້ານຕິດຊາຍແດນຫວຽດນາມນະທຸກຄົນ. ເອົາ ນີ້ ໂອ້ໂຫ ອັນນີ້ຈະເປັນຊົງເຮືອນໃໝ່ ແຕ່ວ່າຝາເຮືອນນີ້ຄົນຊາວບ້ານເຂົາເຈົ້າເຮັດໄມ້ໄຟນັ້ນເອງນະທຸກຄົນ. ອັນນີ້ແຫຼະໄມ້ພຸງເຂົາເຈົ້າເຮັດ ເຂົາເຈົ້າເຮັດເຮືອນນີ້ເອົາໄມ້ພຸງແບບນີ້ແຫຼະ. ເອົາ ທຸກຄົນ ໂອ້ໂຫ ສະບາຍດີ ສະບາຍດີ. ໂດຍ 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 ເຊີນແຊບ ກິນເລີຍ. ໂອ້ ກຳລັງເຮັດເຮືອນໃໝ່ເນາະ. ຈັກແມັດ ຈັກແມັດເຮັດ? 6 ຄູນ 12. 6 ຄູນ 12. ໂອ້ ກວ້າງໄດ໋ທຸກຄົນ. ເພິ່ນຈະເຮັດເຮືອນກໍ່. ໄດ້ຫຍັງກິນດຽວນີ້? ປາ. ປາເນາະ. ປາຈາກເຊໂປນບໍ່ ຫຼືວ່າປາຊື້? ເຊໂປນ. ເຊໂປນ. ປາທຳມະຊາດ. ໂອ້ ແຊບແທ້ ກິນປາທຳມະຊາດເນາະ. ໂອ້ ເຮັດເຮືອນໃໝ່ນີ້ຕ້ອງມີອາຫານແຊບໆ ແລ້ວຈຶ່ງມີແຮງເນາະ. ເອົາ ຂອບໃຈເດີ. ເອົາ ນີ້ທຸກຄົນ ອັນນີ້ຄືບ່ອນຄົນຊາວບ້ານເຂົາເຈົ້າຕີມີດຕີພ້າຢູ່ນີ້ແຫຼະທຸກຄົນ. ໂອ້ໂຫ ນີ້ ບ່ອນນີ້ ອັນນີ້ຈະເປັນລູກປືນ ລູກປືນໃຫຍ່ ຄົນຊາວບ້ານເຂົາເຈົ້າກະຕີມີດຕີພ້າຢູ່ນີ້ແຫຼະ. ເອົາ ໂອ້ ມີລົດຕອກໆອີກໄດ໋ນີ້ ເພື່ອຈະແກ່ຟືນໄປໄຮ່ໄປສວນນະທຸກຄົນນີ້. ແຕ່ວ່ານານີ້ບໍ່ມີແຖວນີ້ ຄົນຊາວບ້ານເຂົາເຈົ້າບໍ່ໄດ້ເຮັດນານະ. ອັນນີ້ຄືນ້ຳຄົນຊາວບ້ານກິນ ແລະ ໃຊ້ນະທຸກຄົນ ຈະເປັນນ້ຳລິນຈາກທຳມະຊາດ ຈາກຫ້ວຍນັ້ນເອງ. ເຫັນບໍ່? ໂອ້ ນີ້ຄືເຮືອນຊານບ້ານຊ່ອງຂອງຄົນຊາວບ້ານເຂົາເຈົ້າ. ເຂົາເຈົ້າຢູ່ຕິດຫວຽດນາມໄດ໋. ຄົນແຖວນີ້ແຫຼະຮູ້ພາສາຫວຽດນາມຫຼາຍໄດ໋. ແຕ່ວ່າໝູ່ບ້ານເຮົານີ້ລະບໍ່ຮູ້ພາສາຫວຽດນາມ. ນີ້ ບ້ານຊວນ ບ້ານຊວນ ເຈີຕະໄນ ກລອກຕຽວ ກລອກຕຽວ. ໂອ້ ນີ້ເຂົາເຈົ້າກຳລັງຊິຕຳໝາກພິກໄດ໋. ເຈາະບໍ່? ໝາກພິກນີ້ປູກບໍ່? ໂອ້ ອັນນີ້ເຂົາເຈົ້າປູກໄດ໋ ບໍ່ໄດ້ຊື້ເນາະ ໝາກພິກນີ້ເນາະ. ນີ້ເພິ່ນຜັດໝາກພິກດຽວນີ້. ໂອ້ໂຫ ຄົງດີອັນເຕັດອະ ຄົງດີອັນຍາກ ຍາກ. ຄືເຮົາຖາມວ່າບໍ່ໄປກິນກຸດຫວຽດນາມບໍ່? ລາວວ່າບໍ່ໄດ້ໄປນະທຸກຄົນ. ແຕ່ເຊົ້າມາຄົງດີ ເຈົ້າຕະບຸນປະ ລາວຢ້ານມີແຂກຢູ່ມາເຮືອນລາວນະ. ລາວກໍເລີຍບໍ່ໄດ້ໄປ. ລ້າງໄດ້ລະ ລາມຈີ ລາມໄຣອະ ຕະແວລໃນລະ ເຈົ້າ ຕະປະໄດ. ຕະປະໄດ. ໂອ້ ຕະປະໄດ ຕະບຶນຕະເນຍ ບຶນຕະປະໄດຊຣາ ຕະປົງ. ຄືວ່າຢູ່ໃນໝູ່ບ້ານນີ້ເຂົາເຈົ້າບໍ່ໄດ້ເຮັດນາໄດ໋ທຸກຄົນ ເຂົາເຈົ້າເຮັດໄຮ່. ອັນນີ້ຄືອາຊີບຫຼັກຂອງຄົນຊາວບ້ານເຂົາເຈົ້າ. ແຕ່ໃນປະຢວນເຈະຮະ? ແທ້ ຖືວ່າໝູ່ບ້ານເຂົາເຈົ້ານີ້ກໍຢູ່ຕິດຊາຍແດນຫວຽດນາມທຸກຄົນ ແຕ່ໝູ່ບ້ານເຂົາເຈົ້ານີ້ໄປຫວຽດນາມກໍຈະປະມານ 2 ຫຼັກກໍຮອດໄດ້ທຸກຄົນ. ເອົາ ກຳເອີ້ນ ກຳເອີ້ນ. ຂອບໃຈ. ເອົາ ທຸກຄົນ ຊິມາພາກບັນຍາກາດຢູ່ທີ່ໝູ່ບ້ານຕັນຢູເດ້. ນີ້ຄືເຮືອນຊານບ້ານຊ່ອງເຂົາເຈົ້າ. ໂອ້ໂຫ ບັນຍາກາດມື້ນີ້ມືດຄຶ້ມທຸກຄົນ ໜ້າຈະຝົນກຳລັງຈະຕົກໄດ໋. ເອົາ ໂອ້ໂຫ ນີ້ ຕິດຕາມໄປນຳກັນ. ເຂົາເຈົ້າຢູ່ຕິດຫວຽດນາມ ພາສາຫວຽດນາມນີ້ເຂົາຮູ້ ແຕ່ຖ້າເວົ້າພາສາລາວນີ້ເຂົາບໍ່ຮູ້ນະທຸກຄົນ. ເອົາ ນີ້ຄືເຮືອນຊານບ້ານຊ່ອງຄົນຊາວບ້ານເຂົາເຈົ້າ. ຈະເປັນເຮືອນແບບດັ້ງເດີມນະທຸກຄົນ ເຮືອນເກົ່າແກ່ທັງນັ້ນເລີຍ. ໂອ້ໂຫ ນີ້ ຢູ່ກອງຕາລ່າງເຮືອນເຂົາເຈົ້ານີ້ມີໄມ້ ໜ້າຈະຄົນຊາວບ້ານເຂົາເຈົ້າກະກະກຽມຈະເຮັດເຮືອນໃໝ່ປະມານນີ້ນະທຸກຄົນ. ໂອ້ໂຫ ເບິ່ງຝາເຮືອນເຂົາເຈົ້ານີ້ ເຂົາເຈົ້າເຮັດແບບຊີ້ນະທຸກຄົນ ຄັກ ງາມໄດ໋. ເຮືອນຊານບ້ານຊ່ອງເຂົາເຈົ້ານີ້ກໍຈະເປັນເຮືອນແປ້ນໄດ໋ທຸກຄົນ. ເຮືອນໄມ້ພຸງນີ້ມີໜ້ອຍ ແຕ່ວ່າເຮືອນແປ້ນນີ້ມີຫຼາຍທຸກຄົນ ຢູ່ໃນໝູ່ບ້ານນີ້ ເພາະວ່າເຂົາເຈົ້າຢູ່ຕິດກັບຫວຽດນາມ. ເດີນແຫຼະ ໃຫຍ່ ອໍ ນັ່ງ ເດີກີ້. ນ້ອງເພິ່ນກຳລັງໄປຕັກນ້ຳດຽວນີ້ນະ. ພຸ້ນ ນ້ຳເຂົາເຈົ້າກິນນີ້ຈະເປັນນ້ຳມາດາມ. ເດີໄນ ເດີງວຍໄນ ເດີ ຮະ ເດີລາວ ນະ ຍັງງວຍ ເດີໂຣ ເດີພວນ. ອັນນີ້ຈະເປັນນ້ຳທີ່ເຂົາເຈົ້າເອົາໄວ້ລ້າງຖ້ວຍລ້າງຈານ. ນ້ຳທີ່ເຂົາເຈົ້າກິນກໍຄືນ້ຳເຊໂປນນັ້ນເອງໄດ໋ທຸກຄົນ. ຍັງຮຽນບໍ່? ຮຽນຫ້ອງໃດແລ້ວ? ມ.4 ມ.4 ຫຼື ປ.4? ປ.4. ໂອ້ ໂດຍ ຢູ່ໃສໂຮງຮຽນ? ຢູ່ບ້ານນີ້ເລີຍບໍ່? ໂອ້ ໂຮງຮຽນເຂົາເຈົ້າຢູ່ບ້ານນີ້ເລີຍທຸກຄົນ. ນ້ອງເພິ່ນຮຽນຫ້ອງ ມ.4 ແລ້ວ. ເພິ່ນກະຮູ້ຈັກຊ່ວຍພໍ່ແມ່ຕັກນ້ຳເພື່ອລ້າງຖ້ວຍລ້າງໝໍ້. ເອົາ ຂອບໃຈເດີ. ອ້າວ ທຸກຄົນ ອັນນີ້ຄືເຮືອນຊານບ້ານຊ່ອງຄົນຊາວບ້ານເຂົາເຈົ້າ ຈະເປັນເຮືອນຊານລ້ານແປ້ນໄດ໋ທຸກຄົນ. ແຕ່ວ່າເຂົາເຈົ້າກໍໃກ້ຈະແລ້ວເຮືອນຫຼັງນີ້ແລ້ວ. ອັນນີ້ຈະເປັນເຮືອນກໍ່ ເຮືອນຫຼັງໃຫຍ່ນະທຸກຄົນ. ອັນນີ້ຄືນ້ຳຄົນຊາວບ້ານເຂົາເຈົ້າກິນ ກໍຄືນ້ຳມາດາມນັ້ນເອງນະທຸກຄົນ. ເຂົາເຈົ້າບໍ່ໄດ້ກິນນ້ຳຫ້ວຍ ຫຼືວ່ານ້ຳທຳມະຊາດ ຈະເປັນນ້ຳຕົວນີ້ນະ ເຂົາເຈົ້າກິນ. ໂອ້ ບັນຊວນເຈົ້າຕາ ປົມປົວ ປົມປົວ ປົວເຄື່ອງ. ໂອ້ ເຂົາເຈົ້າກຳລັງຊັກເຄື່ອງ. ອັນນີ້ກໍຈະເປັນນ້ຳທີ່ເຂົາເຈົ້າຊັກເຄື່ອງ. ເດີນນະຍັງຫ້ວຍ ເດີນເນາະ. ນ້ຳຕົວນີ້ໄດ້ເຂົາເຈົ້າກິນໄດ້ທຸກຄົນ. ອັນນີ້ກໍຄືນ້ຳເຂົາເຈົ້າກິນ ເຂົາເຈົ້າໃຊ້. ແຕ່ນີ້ໄປນ້ຳເຊໄກບໍ່? ນ້ຳເຊໂປນ. ນ້ຳເຊໂປນ. ໄປທາງນີ້ບໍ່? ໂດຍ. ໂອ້ໂຫ ອັນນັ້ນກໍຄືທາງທີ່ເຂົາເຈົ້າໄປນ້ຳເຊໂປນທຸກຄົນ ຢູ່ໃກ້ໆໄດ໋. ບາງຄົນເຂົາເຈົ້າກໍຈະກິນນ້ຳຕົວນີ້ ແຕ່ວ່າບາງຄົນເຂົາເຈົ້າກໍຈະກິນນ້ຳເຊໂປນໄດ໋. ນີ້ ຄົນຊາວບ້ານເຂົາເຈົ້າກໍຈະໄປຕັກນ້ຳຢູ່ນີ້ ໄປລ້າງຖ້ວຍ ຫຼືວ່າອາບນ້ຳຕົວນີ້ແຫຼະ. ບັນຊວນ ບັນຊວນ ສະບາຍດີ. ພໍ ອໍ ເດີ. ໂອ້ ນີ້ໄປຕັກນ້ຳ. ໂອ້ ທຸກຄົນ ນີ້ຄືວິຖີຊີວິດຂອງຄົນຊາວບ້ານໃນຊົນນະບົດຕິດຊາຍແດນຫວຽດນາມນະທຸກຄົນ. ເອົາ ເຊື່ອໄໝອອກ ຄືຕາໃນ ຕັກເລີຍ ເຮົາຊິຊ່ວຍນີ້. ເອົາ ແນ່ ແບບຊີ້ແຫຼະນະທຸກຄົນ. ແນ່ ເຈົ້າຕະຕະໄງໃນ ອັດດົງ ຕະເວີນເປີຊະໄຣ ອາລູ ຈາແຕດ. ມື້ນີ້ເພິ່ນພັກຜ່ອນໄດ້ທຸກຄົນ ເພາະວ່າມື້ທີ່ເຂົາເຈົ້າກິນກຸດ ຕະວິລໃນຕະແຕດເດ້. ແຕດແຕ່ ຢູ່ບ້ານເພິ່ນນີ້ແຫຼະເຮັດບຸນກຸດຄືຫວຽດນາມຄືກັນໄດ໋. ທຸກຄົນ ບາງຄົນກໍຈະໄປກິນກຸດຢູ່ຫວຽດນາມ ແຕ່ວ່າບາງຄົນກໍເຮັດຢູ່ບ້ານຂອງຕົວເອງເລີຍ ເຮັດຢູ່ເຮືອນຂອງຕົວເອງນະ. ເອົາ ເຕັມແລ້ວບໍ່? ຂ້ອຍເມື່ອຍແລ້ວໄດ໋. ແນ່ ເອົາ ເຮັດໃຫ້ເຕັມເລີຍນະທຸກຄົນ. ໂອ້ໂຫ ໂອ້ໂຫ ອັນນີ້ເມື່ອຍຄືກັນໄດ໋ທຸກຄົນ. ອັນນີ້ແຫຼະວິຖີຊີວິດຄົນຊາວບ້ານ ຕອນແລງກໍຕ້ອງໄປຕັກນ້ຳຕົວນີ້ ຫຼືວ່າຕອນເຊົ້າກໍຕ້ອງໄປຕັກນ້ຳຕົວນີ້ ເພື່ອຈະເຮັດກິນມື້ທຸກແລງນະທຸກຄົນ. ໂອ້ ໂອ້ຍ ບໍ່ໄຫວແລ້ວ ເມື່ອຍ. ເອົານ້ຳໄດ້ແບກຕົວນີ້ແຫຼະ. ອັນນີ້ຈະເປັນໄມ້ພຸ້ງ ເຂົາເຈົ້າເອົາໄດ້ ນີ້ ຂ້າງນີ້ກໍຈະມີຕຸກໜຶ່ງ ແລ້ວກໍຂ້າງນີ້ກໍຈະເປັນຕຸກໜຶ່ງນະ. ໂອ້ໂຫ ອະແລະບໍ່? ເມື່ອຍຫຼາຍວ່າໄດ້. ແບບນີ້ ເອົາ ທຸກຄົນ ກໍເຮັດໄດ້ ເພາະວ່າໝູ່ບ້ານເຮົານີ້ບໍ່ມີນ້ຳໄດ໋ ບໍ່ມີນ້ຳປະປາ ແລ້ວກໍບໍ່ມີນ້ຳລິນ ຈະເປັນນ້ຳບາດານແບບຊີ້ນະທຸກຄົນ. ໂອ້ ເອົາ ສູ້ໆ ສູ້ໆ. ໂອ້ ນີ້ຄືວ່າທຸກຄົນ ບາງຄົນຈະມີເຮືອນຊານລານແປນ ແຕ່ບາງຄົນກໍຈະມີເຮືອນໄມ້ພຸ້ງນັ້ນເອງນະທຸກຄົນ. ໂອ້ໂຫ ຢູ່ຂ້າງໃນ ເຮັດຫຍັງຢູ່ຂ້າງໃນ? ເຈົ້າຕາຕະກີ້ ຕະກີ້ ຕາຊາ. ໂອ້ ຄົນຊາວບ້ານເຈົ້າກຳລັງເຮັດກິນທຸກຄົນນີ້. ໂອ້ ໜຶ້ງເຂົ້າ ຢູ່ກັນຫຼາຍຄົນແທ້. ໂອ້ໂຫ ຢູ່ຂ້າງໃນມີແຕ່ຜູ້ສາວທັງນັ້ນເລີຍ. ສາວຫວຽດນາມບໍ່ນີ້? ສາວຫວຽດນາມບໍ່? ສາວລາວ ກະໝູ່ສາວລາວ. ຢູ່ນີ້ແຫຼະສາວລາວເດ້ທຸກຄົນ ຄິດວ່າສາວຫວຽດນາມໄປຫຼິ້ນຢູ່ລາວ. ເອົາ ໄດ້ຫຍັງກິນມື້ນີ້? ເອົາ ເຈົ້າບືນຈາ ເອົາເວີຍ. ເອົາ ທຸກຄົນ ຄືເຮົາຖາມວ່າໄດ້ຫຍັງກິນ ເຂົາວ່າບໍ່ມີຫຍັງ. ຈານເດີ ເກິ່ງ ເຂົາເຈົ້າກິນໝາກເຂືອດຽວນີ້ໄດ໋ ມີອາຫານໝາກເຂືອ. ໂອ້ໂຫ ແຕ່ວ່າດຽວນີ້ກຳລັງໜຶ້ງເຂົ້າເນາະ. ເອົາ ທຸກຄົນ ຢູ່ກັນຫຼາຍຄົນແບບຊີ້. ມີແຂກບໍ່? ແຂກບໍ່ນີ້ບໍ່? ຕາມ້ອຍນີ້. ໂອ້ ນີ້ແຂກເນາະນີ້ເນາະ. ຈາກເຊໂປນ. ໂອ້ ສາວເຊໂປນ ຢູ່ບ້ານໃດເຊໂປນ? ຢູ່ໃສ? ລຽບເບິ່ງນະຕິ. ວິນໂຕ ອັດເຊໂປນ ວິນໂຕ ຣວກ ອາຣວກ ບ້ານຫ້ວຍຮອກ ລາວໄປ ບ້ານຫ້ວຍຮອກ. ໂອ້ ເຄີຍໄປຢູ່ ເຄີຍໄປຢູ່ ເຊໂປນ. ເອົາ ດຽວນີ້ເຈີສາວເຊໂປນມາຫຼິ້ນຢູ່ເມືອງສະໝວຍທຸກຄົນ. ເອົາ ຂອບໃຈເດີ ຂອບໃຈຫຼາຍໆ. ປັນຊວນ ບໍ່ໄດ້ໄປກິນກຸດບໍ່? ຕະບືນເປີຈາເຕັດ ລະໂບນ ລະໂບນ ອາລູ ລະ ງິນິ ງິ ງິ ງິເຕັດນີ້. ງິເຕັດເດ້. ໄງນີ້ລະອັນເຕັດໄຟ. ໄງນີ້ອັນເຕັດ. ຢະ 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 ມື້ນີ້ແຫຼະເຂົາເຈົ້າກິນກຸດໄດ້ທຸກຄົນ ເພາະວ່າບ້ານເພິ່ນນີ້ຈະເຮັດກຸດຄືກັນ ຕາມພາສາຫວຽດນາມເອີ້ນວ່າເຕດໄດ໋. ນັ້ນກໍຄືເຂົາເຈົ້າຈະກິນຂະໜົມອີ່ຫຍັງຫຼາຍໆຢ່າງປະມານນີ້ນະທຸກຄົນ. ຄົນຊາວບ້ານເຂົາເຈົ້າກໍພັກວຽກພັກງານ. ມື້ນີ້ຈະເປັນມື້ທີ່ເຂົາເຈົ້າເຮັດກຸດ ທຸກຄົນ. ແຕ່ວ່າຢູ່ເຂດເມືອງສະໝວຍ ເຂົາເຈົ້າບໍ່ໄດ້ເຮັດກຸດ ແລະ ຕ້ອງໄປກິນຢູ່ຫວຽດນາມໄດ໋ທຸກຄົນ. ແຕ່ວ່າບ້ານເພິ່ນນີ້ຈະຈັດຢູ່ບ້ານຕົວເອງເລີຍ ເຂົາເຈົ້າກໍບໍ່ຕ້ອງໄປກິນຢູ່ຫວຽດນາມ ກິນຢູ່ບ້ານເອງ. ເອົ້າ ທຸກຄົນ ແບບນີ້ Làng đây là làm rẫy mà làm ruộng. Làm rẫy. Làm rẫy hả? Một năm đây là được cỡ mấy bao? Cỡ ba bốn, 13 bao. 13 bao. Cỡ 13 bao. ທຸກຄົນ ເຮົາຖາມວ່າຢູ່ໝູ່ບ້ານເຂົາເຈົ້ານີ້ເຮັດນາບໍ່ ຫຼືວ່າເຮັດໄຮ່ຫັ້ນນະ. ອ້າຍເພິ່ນບອກວ່າເຮັດໄຮ່ເນາະ ບໍ່ໄດ້ເຮັດນາ. ແຕ່ວ່າເຮົາຖາມວ່າປີໜຶ່ງນີ້ໄດ້ຈັກສອບ ຫຼືວ່າໄດ້ຈັກເປົາ ເພິ່ນຕອບວ່າໄດ້ປະມານ 13 ສອບນະທຸກຄົນ ປະມານນີ້. ກະບໍ່ພໍກິນໄດ໋ທຸກຄົນ. ເສັ້ນທາງຕົວນີ້ ຖ້າວ່າໄປທາງໜ້ານີ້ກໍຈະເປັນຊາຍແດນຫວຽດນາມ ແຕ່ນີ້ໄປຮອດຫວຽດນາມກໍຈະປະມານ 2 ຫຼັກໄດ໋ທຸກຄົນ. ແຕ່ຖ້າວ່າເຮົາໄປທາງຫຼັງນີ້ຈະເປັນເມືອງສະໝວຍ ແຂວງສາລະວັນທຸກຄົນ. ເປັນເຮືອນເກົ່າແກ່ ຊົງເຮືອນແບບດັ້ງເດີມທຸກຄົນນີ້ ເຫັນບໍ່? ໂອ້ໂຫ ເຂົາເຈົ້າເຮັດແບບນີ້ແຫຼະເຮືອນເຂົາເຈົ້າ. ຂ້າງນີ້ກໍຈະເປັນເຮືອນຄົວ ຂ້າງນັ້ນກໍຈະເປັນບ່ອນທີ່ເຂົາເຈົ້ານອນໄດ໋ ແບບຊີ້. ໂອ້ໂຫ ຈະເປັນຫ້ອງ ຫ້ອງ. ເອົາທຸກຄົນ ເຈົ້າຈາ ອັນກະຈີ. ໂອ້ ເພິ່ນກິນອ້ອຍທຸກຄົນ. ສາວມວຍ ບ້ານຊວນ ໄປຊິເລີນີ້? ຮະ? ໄປໃສນີ້? ໂອ້ ເຂົາເຈົ້າໄປກິນເຕດ ໄປກິນກຸດຢູ່ຫວຽດນາມເດ້ທຸກຄົນ. ນີ້ເພິ່ນໄປທາງນີ້ແຫຼະ. ໂອ້ໂຫ ໄປກັບລູກກັບເມຍເນາະ. ໄກບໍ່ ແຕ່ນີ້ໄປຫວຽດນາມນີ້ໄກບໍ່? ປະມານຈັກຫຼັກ? ແຕ່ນີ້ໄປ ບໍ່? ໂອ້ 5 ຫຼັກບໍ່? ແຕ່ນີ້ໄປຫວຽດນາມປະມານ 5 ຫຼັກທຸກຄົນ. ເພິ່ນວ່າ ໂອ້ໂຫ ໄປລົດຈັກ ຂີ່ລົດຈັກ ຕ້ອງມີໜັງສືບໍ່ ຂ້າມໄປຫວຽດນາມ ຫຼືວ່າບໍ່ເປັນຫຍັງ? ເປັນຫຍັງ? ບໍ່ເປັນຫຍັງ ໄປເລີຍເນາະ. ໄປເລີຍ. ໂອ້ຍ ເອົາ ໄປຕາມສະບາຍ. ເດີນທາງປອດໄພເດີ. ນີ້ເພິ່ນກຳລັງໄປຫວຽດນາມ ໄປກິນກຸດທຸກຄົນ. ໂອ້ໂຫ ເອົາ ພຸ້ນແຫຼະ ໄປຫວຽດນາມ. ເອົາ ໂອເຄທຸກຄົນ ອັນນີ້ຄືວິຖີຊີວິດຄົນຊາວບ້ານທີ່ຕິດຊາຍແດນຫວຽດນາມນະທຸກຄົນ. ກໍຄືວ່າຄົນຊາວບ້ານນີ້ ຄັນວ່າເວົ້າພາສາລາວນີ້ບໍ່ຄ່ອຍເຂົ້າໃຈ ແຕ່ເວົ້າພາສາຫວຽດນາມນີ້ເຂົ້າໃຈ ເພາະວ່າເຂົາເຈົ້າຢູ່ຕິດກັບຊາຍແດນຫວຽດນາມ. ແຕ່ໝູ່ບ້ານເຂົາເຈົ້ານີ້ໄປຫວຽດນາມກໍຈະປະມານ 2 ຫຼັກ ຫຼືວ່າ 3 ຫຼັກກໍຮອດໄດ້ທຸກຄົນ. ຈະບໍ່ໄກໄດ໋. ເອົາ ອັນນີ້ຄືວິຖີຊີວິດຂອງຄົນຊາວບ້ານເຂົາເຈົ້າ. ໂອເຄ ຈັ່ງໃດກໍຕ້ອງຂອບຄຸນຫຼາຍໆ ພີ່ນ້ອງທຸກຄົນທີ່ໄດ້ຕິດຕາມ ແລະ ຮັບຊົມໃຫ້ກຳລັງໃຈຄລິບວິດີໂອຂອງບ່າວຄຸຍເນາະ. ບ່າວຄຸຍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມບ່າວຄຸຍແດ່ເດີ ເພື່ອເປັນກຳລັງໃຈໃຫ້ບ່າວຄຸຍເຮັດຄລິບຕໍ່ໄປທຸກຄົນ. ເອົາ ສຳລັບຄລິບນີ້ກໍຂໍຈົບໄປພຽງເທົ່ານີ້. ບາຍບາຍ ເຈີກັນ EP ຕໍ່ໄປ.